ມັນກໍໄປເບິ່ງທຳມະຊາດພີ່ນ້ອງ ໄປຕາມທຳມະຊາດເດີພີ່ນ້ອງເອີຍ. ເປັນຈັ່ງໃດກະ ໂອ້ ເດັກນ້ອຍ ພໍແລ້ວຫວາ? ປວດຂີ້ນີ້ກັນ ຖ່າຍນຳ. ມັນກໍໄປເບິ່ງທຳມະຊາດພີ່ນ້ອງ. ນີ້ເປັນຕາມທຳມະຊາດເດີພີ່ນ້ອງເດີ ພີ່ນ້ອງ. ໂອ້ ເຂົາຖົມເປັນເດີ່ນເນາະພີ່ນ້ອງ. ເປັນຕາມ່ວນເນາະ. ນີ້ເຮັດໄຮ່ເຮັດນາກໍໄດ້ຄືກັນເດ້ພີ່ນ້ອງ. ຄັນກະທາງເຮັດໄຮ່ນີ້ ເຮັດໄຮ່ເຮັດສວນ ຄືຊິຄັກເນາະ. ໂອ້ ຈັກເອົາແຮ່ຊາຍເນາະ ຢູ່ຫັ້ນເນາະພີ່ນ້ອງ. ພຸ້ນ ໄກພຸ້ນ. ໄປຕາມທຳມະຊາດເດີພີ່ນ້ອງເອີຍ. ເປັນຈັ່ງໃດກະເບິ່ງໃຫ້ຈົບເດີຄລິບນີ້ ມ່ວນໆນຳກັນ. ຂ້ອຍກະບໍ່ແມ່ນວ່າຄົນແຖວນີ້ເນາະພີ່ນ້ອງ. ຂ້ອຍເປັນຄົນໄຊກອງ ເລີຍມາຫາວຽກເຮັດງານທຳເນາະພີ່ນ້ອງ. ສ່ວນຫຼາຍກະ FC ທາງຝັ່ງໄທເນາະ ແລະ ຫຼືຕ່າງປະເທດ ອັນນີ້ຫັ້ນນະ ບໍ່ເຂົ້າໃຈເປັນພາສາລາວເນາະ ກໍຂໍໂທດຂໍອະໄພເນາະ ເພາະວ່າບ່າວສິດນີ້ເວົ້າເປັນພາສາໄທບໍ່ຄ່ອຍໄດ້ເປັນເນາະ ແຕ່ວ່າກໍບໍ່ເປັນຫຍັງເນາະ ເປັນພາສາລາວກໍດີເນາະ. ເປັນຈັ່ງໃດກັນ ຝາກກົດຄອມເມັນແດ່ເດີ. ໂອ້ ເດັກນ້ອຍ. ໄປເບິ່ງບັນຍາກາດດີໆເນາະ. ອັນນີ້ກໍເປັນເສັ້ນທາງ ອັນນີ້ກໍເປັນເສັ້ນທາງເມືອໄປທາງວັງຕັດເນາະ ບໍ່ຄຳວັງຕັດ. ອັນນີ້ກໍເປັນເສັ້ນທາງລົງໄປເມືອງເນາະ ໄປແຂວງເນາະ. ມ່ວນໆນຳກັນ. ໂອ້ ວ້າ ພໍແລ້ວວະ? ເອົາບໍ່ແມ່ນອັນນັ້ນ ຄືບໍ່ຫວີໃສ່ນ້ຳ? ບໍ່ ຕົວຕາຍ ແລ້ວຕ້ອງໄປເອົານະ ຄືບໍ່ເຫັນມັນຕາຍ. ຈະເອີ້ນອີສະອັນນີ້ນະ ໃຊ່ ໃສ່ວ່າມັນຍາວ. ເຈັບທ້ອງອ່ະ. ໂອ້ ເອົາເຂົ້າຫ້ອງນ້ຳກ່ອນ. ອອກໄປຖ່າຍກ່ອນ ເຈັບທ້ອງ. ປວດຂີ້ນີ້ກັນ ຖ່າຍນຳ. ແຖວນີ້ຄືຊິມີສັດນະ.